ຂັບລົດແຕ່ປະມານ 20 ນາທີຄັບ. ຕອນນີ້ໂຄດຮ້ອນເລີຍວ່າຊັ້ນ. ດຽວເບິ່ງອົງສາຄວາມຮ້ອນ ໜ້າຈະໄດ້ປະມານ 30 ກວ່າອົງສາ. ໂອ້ຍ ລົດໂຄດຫຼາຍເລີຍ ຂັບລົດຕ້ອງລະມັດລະວັງ. ທາງໜ້າເປັນວົງວຽນໂຮງໝໍແຂວງອັດຕະປື. ຖ້າໃຜຈະມາອັດຕະປື ກ່ອນຈະເຂົ້າສູ່ໃນຕົວເມືອງ ກໍຕ້ອງຜ່ານວົງວຽນໂຕນີ້ ວົງວຽນໂຕນີ້ ຂ້າງໆເປັນໂຮງໝໍແຂວງອັດຕະປື. ທຸກເຊົ້າກໍຂີ່ລົດຈັກຜ່ານບ່ອນນີ້ຕະຫຼອດເວລາ ກ່ອນຈະໄປເຮັດວຽກ. ຂີ່ຜ່ານເສັ້ນທາງເສັ້ນນີ້ ທາງໂຕນີ້ຫາກັນແລ້ວປະມານ 2017 2018 ຕອນນັ້ນມັນເປັນທາງ ເປັນທາງແຄບກວ່ານີ້. ຕອນ 2017 2018 ເຂົາເພີ່ມຂະໜາດທາງໃຫ້ມັນກວ້າງຂຶ້ນຕື່ມ ເລີຍສັນຈອນຄ່ອນຂ້າງຈະສະດວກ. ນີ້ໜ້າຈະເປັນຄິວເມ ຄິວເມແຂວງອັດຕະປື. ຖ້າໄດ້ຂີ່ລົດເມມາແນ່ນອນຢູ່ແລ້ວວ່າ ບ່ອນທຳອິດທີ່ຈະຢຽບອັດຕະປືກໍໜ້າຈະເປັນຄິວເມນີ້. ໂຄດຮ້ອນເລີຍອັດຕະປືຕອນນີ້ ຂະໜາດເດືອນ 3 ວັນທີ 15 ປັດຈຸບັນຖ່າຍຄລິບ ອັດຄລິບເປັນເດືອນ 3 ວັນທີ 15 ຂອງປີ 2020 ເພື່ອຫາກຄົນທີ່ເບິ່ງປີ 2025 2030 ຈະມາກັບມາເບິ່ງຄລິບນີ້ ແລະ ຈະຮູ້ເວລາທີ່ຖ່າຍ. ຂະໜາດຢູ່ໃນລົດເປີດແອຍັງຮ້ອນ ຂີ່ລົດຈັກກະຮ້ອນ ແຕ່ມັນດີຢ່າງໜຶ່ງກໍຄືໄດ້ຕາກລົມ. ທາງໜ້າເປັນທາງດຽວເຂົ້າສະໜາມໄຊ. ເມືອງສະໜາມໄຊເປັນອີກເມືອງໜຶ່ງຂອງແຂວງອັດຕະປື ເປັນເມືອງທີ່ຖືກນ້ຳຖ້ວມ ເຂື່ອນເຊປຽນເຊນ້ຳນ້ອຍແຕກ ປີ 2017 ຫຼື 18 ບໍ່ຄ່ອຍແນ່ໃຈປານໃດ. ທາງນີ້ມັນຈະເປັນທາງດິນແບບນີ້ ລົງຮອດເມືອງສະໜາມໄຊເລີຍ. ເຄີຍໄປເມືອງສະໜາມໄຊເທື່ອໜຶ່ງ. ເມືອງສະໜາມໄຊ ຢູ່ໃຈກາງເມືອງ ມັນກໍຈະມີສວນທີ່ປູຢາງ ທີ່ເຮົາເຄີຍໄປ ປູຢາງເບິ່ງສວນໃນໃຈກາງຂອງເມືອງ. ໂອເຄ ດຽວຕ້ອງຂັບລົ ດຽວມື້ນີ້ເຮົາກະປິດພຽງແຕ່ສ່ຳນີ້. ຢ່າລືມ Subscribe ທ້າຍກົດໄລກົດແຊແດ່ ຢາກເປັນຢູທູບເບີເຕັມໂຕເລີຍ ດຽວຢາກໃຫ້ເຮັດຄລິບແບບໃດ